ບ່ອນຈອດລົດກ່ອນ. ຈອດຢູ່ໃສໄດ້ບາດນີ້? ບ່ອນຈອດລົດນີ້ຈອດຢູ່ໃສ? ມີຢູ່ບ່ອນຂ້າງໜ້າ. ອັນນີ້ບ່ອນລົດເຂົາຈອດ. ສະບາຍດີເດີພີ່ນ້ອງ ມື້ນີ້ມາຍ່າງຫຼິ້ນປະຕູໄຊກ່ອນ. ນີ້ ຫຼັງຈາກມາວຽງໄດ້ຈັກມື້ວະ? ຫ້າແລ້ວບໍ່ ຫຼືສີ່? ຫາກໍມາ 4 ວັນ 5 ວັນ. ທັນໄດ້ມາປະຕູໄຊເນາະ. ມື້ນີ້ຊິມາຍ່າງຫຼິ້ນຢູ່ປະຕູໄຊຊະ ພີ່ນ້ອງເອີຍ. ຫຼັງຈາກໄປຫາຫ້ອງມື້ນີ້ກໍບໍ່ໄດ້ເນາະ. ມາທຸກຄົນ ຕອນນີ້ພວກເຮົາມາຮອດປະຕູໄຊແລ້ວພີ່ນ້ອງ. ຈຸດອັນແລນມາກຂອງຕົວເມືອງນະຄອນຫຼວງວຽງຈັນເນາະ. ທຸກຄົນຈະມາທ່ຽວຢູ່ບ່ອນນີ້ເນາະພີ່ນ້ອງ. ສ່ວນຫຼາຍກະຄົນຕ່າງຊາດກະມາ ຄົນລາວກະມາເນາະ ຄົນໄທກະມາ ມາເຊັກອິນຢູ່ນີ້ເນາະພີ່ນ້ອງ. ເປັນຈຸດເຊັກອິນຂອງນັກທ່ອງທ່ຽວຕ່າງຊາດ. ໂອ້ ຫຼັງຈາກທີ່ບໍ່ໄດ້ມາດົນເນາະ ງາມຢູ່ຄືເກົ່າແຫຼະພີ່ນ້ອງ. ບັນຍາກາດ ບັນຍາກາດປະຕູໄຊ. ເປັນບ່ອນຍ່າງຫຼິ້ນນີ້. ສະບາຍດີເດີ ສະບາຍດີທຸກຄົນເນາະ. ສະບາຍດີຊ່ອງບ່າວນ້ອຍ. ມາຍ່າງເບິ່ງ ມີແຕ່ຕ່າງປະເທດເດ້ນີ້ມາ ເນາະ. ມີແຕ່ຄົນຈີນກໍມາຫຼາຍເນາະ. ຊາວຕ່າງຊາດ ຄົນຈີນ. ໂອ້ ເຂົາບໍ່ເປີດນ້ຳບໍ່ວະ? ເຂົາຊິເປີດນ້ຳພຸ ເຂົາເປີດຕັ້ງແຕ່ 5 ໂມງ ຫຼືວ່າຍັງບໍ່ໄດ້ເປີດ? ນີ້ ເຂົາຍັງບໍ່ໄດ້ເປີດຕິນີ້. ມາເດີພີ່ນ້ອງ ມາທ່ຽວວຽງຈັນນຳກັນ ລາວຈີນ. ໂອ້ ນີ້ແຫຼະ ສຳນັກງານນີ້ວ່າຕົວໄຟໄໝ້ຕອນອອກຂ່າວ. ແມ່ນຕິ ແຕ່ດົນ ຕົວນີ້ບໍ່? ຄືເນາະ ຕົວນີ້ແຫຼະ. ໂອ້ ນີ້ທຸກຄົນ ບັນຍາກາດຢູ່ປະຕູໄຊ ນັກທ່ອງທ່ຽວກໍມາຫຼາຍເຕີບເດ້. ມື້ນີ້ເຮົາກະຍັງຫາຫ້ອງບໍ່ທັນໄດ້ຢູ່ ຫາບໍ່ໄດ້ກໍມາເລາະ ມາເລາະ ກໍຍັງພັກຢູ່ບ້ານພັກຄືເກົ່າເນາະ ບ່ອນທີ່ເຮົາພັກຕະຫຼອດນັ້ນແຫຼະ. ນີ້ ມາປ່ຽນບັນຍາກາດ ຖ່າຍ ຂຶ້ນບໍ່ໄດ້ແລ້ວ ຢູ່ເທິງເຂົາປິດແລ້ວຊ້ຳ. ປົກກະຕິຈະມີນ້ຳພຸເນາະພີ່ນ້ອງ ເຂົາເຈົ້າຊິເປີດນ້ຳ ງາມເດ້. ແຕ່ມື້ນີ້ມັນເດິກແລ້ວເນາະ ຄົນ ເຂົາເຈົ້າກໍເລີຍບໍ່ໄດ້ເປີດ ແຕ່ວ່າຄົນກໍຍັງຫຼາຍຢູ່. ບັນຍາກາດ ມັນຄ່ຳແລ້ວ ເຂົາກໍເລີຍບໍ່ເປີດນະ ແຕ່ວ່າ ເຂົາເປີດແລ້ວເທື່ອໜຶ່ງ ບ່ອນນ້ຳພຸ. ເຫັນບໍ່ພີ່ນ້ອງ? ຈຸດອັນ ຈຸດ ບ່ອນນີ້ກັບບ່ອນອັນເຮົາຂ້າມໄປໄທໄກກັນບໍ່? ໄກຫັ້ນແຫຼະ ທາງເຮົາມາພຸ້ນບໍ່? ແມ່ນແລ້ວເນາະ ທາງເຮົາມາພຸ້ນແຫຼະ ເຮົາຢູ່ພຸ້ນແຫຼະ. ປະຕູໄຊນີ້ມັນໄກກັບຫຍັງ? ເຮົາມາມັນກໍໄກເຕີບເດ້ນີ້ ເພາະວ່າເຮົາຢູ່ແຖວເສັ້ນດອນກອຍ. ອັນນີ້ມັນຊິໄປແຄມຂອງອັນນັ້ນ. ໂອ້ ຢູ່ນີ້ມັນໃກ້ແຄມຂອງແມ່ນບໍ່? ເບິ່ງວ່າໃກ້ຢູ່ບໍ່ແຄມຂອງ? ນີ້ເດ້ ມັນກໍໃກ້ຢູ່ນີ້ ອອກໄປເລີຍນີ້ ນີ້ແຖວນີ້ ບໍ່ເກີນດອກ 5 ກິໂລ 6 ນາທີ. 6 ນາທີ. ສະແດງວ່າມັນໃກ້ແຄມຂອງເນາະ. ຕອນຂ້ອຍມາແມ່ນຢູ່ແຖວນີ້ ເຮົາຢູ່ແຖວໃດ? ຢູ່ແຖວພີ້. ໂອ້ ພີ້ຊຽງດາ ພີ້ຊຽງ ພີ້ເຮົາຢູ່ແຖວນີ້. ເຮົາມາໄກເຕີບເດ້ພີ່ນ້ອງ ຂີ່ລົດປະມານ 30 ນາທີພຸ້ນເນາະ 30 ນາທີ ຈາກບ່ອນພັກເຮົາ. ໄປຍ່າງ ໄປ ມາ ປົກກະຕິວ່ານ້ອຍມາແຕ່ລະເທື່ອ ຕອນນັ້ນກໍມານີ້ແຫຼະພີ່ນ້ອງ ພັກຢູ່ແຖວນີ້. ໃຜພາເຈົ້າມາ? ມາແຕ່ຄາວໄປເລ່ນວັງວຽງບໍ? ພັກແຖວໃດ? ພັກແຖວນີ້. ແມ່ນ ແຖວໃກ້ໆນີ້ແຫຼະ ໃກ້ໆປະຕູໄຊ. ມາ ພັກຢູ່ ມາກັນຈັກຄົນ? ໄປ ມາກັບອ້າຍສຸກຕອນນັ້ນນະ ແລ້ວກະທີມງານອັນຄອບຄົວພີ່ແອນເດ້ ພີ່ແອນນີ້ ມາຫຼິ້ນ. ໂອ້ ງາມເລີຍພີ່ນ້ອງເອີຍ ປະຕູໄຊ. ເຂົາເຮັດບ່ອນຍ່າງບໍ່ທາງ? ບ່ອນຍ່າງບໍ່? ບໍ່ຮູ້. ບໍ່ມີບ່ອນຂາຍຂອງນະໃນນີ້ເນາະ ບ່ອນເຂົາຈອດ ຍ່າງຢ້ຽມຊົມຊື່ໆ. ງາມເນາະ ຢູ່ໃກ້ເນາະ. ດຽວເຮົາຊິມາເຮັດຄລິບຊາຢູ່ນີ້ ປະຕູໄຊ ປະຕູໄຊ ເລາະເຮັດໄປຫັ້ນແຫຼະພີ່ນ້ອງເອີຍ ຄ່ອຍເຮັດໄປແຫຼະ ເຮັດໄດ້ຊະ ມາແລ້ວເດ້. ຫຼັງຈາກມາແຕ່ຫ້ອງເອື້ອຍອ້າຍເຜິ້ງເນາະພີ່ນ້ອງ ພາກັນໄປກິນເຂົ້າ ກິນເຂົ້າແລ້ວກໍ ແມ່ລາວຕຳບັກຫຸ່ງສູ່ກິນ ເຮັດກັບເຂົ້າກິນ ໂອ້ຍ ແຊບ ກິນຈົນ ກິນເຂົ້າຢູ່ນີ້ຮູ້ສຶກວ່າກິນຫຼາຍອີ່ຫຼີນະ. ແຊບເນາະ ມາທາງນີ້ ມາທາງນີ້ ພວກເຮົາຄືວ່າກິນເຂົ້າຫຼາຍບັດ. ສ່ວນຫຼາຍມີແຕ່ຕ່າງຊາດເນາະ ຕ່າງຊາດຫຼາຍເນາະ. ເຂົາເຈົ້າມາທ່ຽວ ຄົນລາວເຮົາຄືບໍ່ຄ່ອຍເຫັນ ສ່ວນຫຼາຍ ຄົນລາວເຮົາບໍ່ມາດອກ ຄົນຈີນເນາະ. ຄັນຄົນລາວເຮົາມາຄືເຮົານີ້ແຫຼະ ມາແຕ່ພຸ້ນແຫຼະ ທາງພູ ທາງນອກເນາະ. ແຖວນອກ ແຖວນະພຸ້ນ. ອ່ະ ທຸກຄົນ ອິດອາຍຄືດອກ ເອີຍ ເບິ່ງ ຫຶ ໝົດແລ້ວເດ້ ເບິດແລ້ວເນາະ ປະຕູໄຊເນາະ. ຕະຫຼາດເຊົ້າຢູ່ທາງໃດວະ ທາງນີ້ບໍ່? ຕະຫຼາດເຊົ້າຂ້ອຍຍັງບໍ່ທັນເຄີຍໄປ. ຈະຢາກໄປຫາໃຜຢູ່ຕະຫຼາດເຊົ້າ? ໄປຊື້ຄຳປອມບໍ່? ໄປຫາຊື້ເຄື່ອງ ເບິ່ງ ເຂົາປິດແລ້ວຕິປານ ຢູ່ຕະຫຼາດເຊົ້າຈະບໍ່ເຄື່ອງ ເຂົາຊື້ຢູ່ຫັ້ນເຈົ້າ ຈັກຄືກັນ. ຕະຫຼາດເຊົ້າ ເບິ່ງ ຊິເບິ່ງຕະຫຼາດເຊົ້າ. ບັນຍາກາດໃນເມືອງເດີພີ່ນ້ອງເອີຍ ຕະຫຼາດເຊົ້າ. ແລ້ວເຈີກັນເດີ ຄິດເຖິງຄືກັນ ແລ້ວຈະພາພວກເຈົ້າມາລາວ ມາຫາພໍ່ແມ່. ມາທຸກຄົນ ຕອນນີ້ຫຼັງຈາກທີ່ເຮົາພາກັນມານັ່ງຫຼິ້ນ ຊົມອັນ ຊົມບັນຍາກາດ ຊົມວິວປະຕູໄຊ ນັ່ງຫຼິ້ນພີ່ນ້ອງເອີຍ. ມານັ່ງ ອອກມານອກນີ້ ຄັນວ່າຊິນອນຢູ່ຫ້ອງກໍມັນກໍຈັກເປັນ ມັນເບື່ອ ເບື່ອນອນຢູ່ຫ້ອງນີ້ ກໍເລີຍວ່າຂີ່ລົດເລາະມານັ່ງພໍຊ່ຳຊາໃຫ້ມັນຮອດ 8 ໂມງ ແລ້ວກໍກັບເມືອອາບນ້ຳອາບໃນ ແລ້ວກໍນອນ. ມື້ອື່ນ ຫາຫ້ອງໃໝ່ ມື້ອື່ນຫາຫ້ອງໃໝ່ ມັນບໍ່ເປັນຫຍັງດອກນະ. ໂອ້ຍ ບໍ່ໄດ້ ເຮົາກໍຫາຫ້ອງໃໝ່ແຫຼະເນາະ ໃຈເຢັນໆ ໃຈເຢັນໆ ທໍ້ແດ່ກໍອົດເອົາ. ໝໍນີ້ທໍ້ແລ້ວນະ ນີ້ໂທຫາແຕ່ຄຳແສງ ມື້ໃດເຈົ້າຊິຂຶ້ນມາ? ບໍ່ທັນໄດ້ທໍ້ດອກພີ່ນ້ອງ ບາງຄົນເພິ່ນກໍຄອມເມັນວ່າ ຢາກໃຫ້ເມືອຖ່າຍຄລິບຢູ່ບ້ານ ເພິ່ນວ່າ ຢູ່ບ້ານເຮົາຢູ່ດົນແລ້ວ ເຮົາຢູ່ດົນແລ້ວເດ້ ປ່ຽນສະຖານທີ່ໃໝ່. ແມ່ນ FC ກໍຮ່ວມຍິນດີກັບພວກເຮົາແດ່ ບໍ່ແມ່ນຊິໃຫ້ເຮົາຢູ່ນັ້ນຢູ່ນີ້. ແມ່ນ ລອງເປີດ ເຮົາກໍຢູ່ມັນເມື່ອຍແລ້ວເດ້ ຄົນ ເວົ້າງ່າຍວ່າຍອດວິວມັນກໍຕ່າງແລ້ວເດ້. ຄັນເຮົາຢູ່ບ້ານຍອດວິວ ເຮົາກໍຮູ້ແລ້ວນະວ່າມັນເປັນແນວໃດ ມັນຕົກ. ເຈົ້າຂຶ້ນມາວຽງຂຶ້ນຢູ່ບໍ່ຍອດວິວ? ຂຶ້ນເດ້ ກໍຂຶ້ນຢູ່ຫະ ຖ່າຍກໍພໍມີຄົນເບິ່ງແຫຼະທຸກຄົນ. ຄັນອອກໄປຖ່າຍແຖວນັ້ນກໍບໍ່ມີດອກ ເພາະວ່າເຮົາຢູ່ແຕ່ບ່ອນເດີມໆ ແມ່ນ ເຮົາກໍຖ່າຍ ຄິດຄອນເທັນມັນກໍບໍ່ອອກ ເນາະ. ເວົ້າງ່າຍໆກໍຊີວິດໄວລຸ້ນພີ່ນ້ອງເອີຍ. ແມ່ນ ຍັງແບບວ່າຍັງຢາກເລາະຢູ່ຫັ້ນນະ ຍັງເລາະຖ່າຍນັ້ນຖ່າຍນີ້ ຢາກໄປຫັ້ນໄປນີ້ ເພາະວ່າເຮົາຍັງບໍ່ໄດ້ເຫັນເດ້. ແມ່ນ ເກີດຊາດດຽວກໍໃຫ້ໄປໃຫ້ມັນທົ່ວແດ່ 18 ແຂວງຢູ່ໃນປະເທດລາວນີ້. ອັນນີ້ໄປຮອດແຕ່ປາກເຊ ໃຕ້ສຸດກໍແມ່ນອັນ ອີຫຍັງເກາະ ອັນປາກຊ່ອງ ບໍ່ ບໍ່ ບ້ານຄອນດອນເດດ. ໄປກິນປາຕົກໂຕ່ງ ນັ້ນແຫຼະພີ່ນ້ອງ ບ້ານຄອນດອນເດດ. ຖ້າແມ່ນເຮົາໄດ້ນີ້ກໍ ເຮົາໄດ້ຫ້ອງໄດ້ອີຫຍັງນີ້ ກໍຊິໄປພຸ້ນແຫຼະ ຫຼວງພະບົງ ຫຼວງພະບາງພຸ້ນແຫຼະ ໄປທ່ຽວ FC ເອີຍ. ອັນນີ້ມັນຍັງຕັ້ງຫຼັກບໍ່ຢູ່ນີ້ ເຂົ້າໃຈແລ້ວ. ແມ່ນ ເຮົາຂຶ້ນມາຕະບິດອາດຈະທໍ້ໆແດ່ ທໍ້ຄືກັນໄດ໋ຂ້ອຍກໍ ມັນຫາຫ້ອງຍາກເດ້. ຕອນນີ້ເຮົາເຊົ່າບ້ານພັກຢູ່ໄດ້ ຄືນລະ 200,000. ແມ່ນ. ຄັນຫາຫ້ອງແພງກວ່ານັ້ນກໍ ໂອ້ຍ ບໍ່ເອົາແລ້ວ ພຽງແຕ່ນອນຊື່ໆ ຕື່ນມາມັນກໍແຈ້ງແລ້ວເນາະ. ແມ່ນ. ນີ້ແຫຼະພີ່ນ້ອງເອີຍ ເປັນກຳລັງໃຈໃຫ້ກັນ. ບັນຍາກາດງາມບໍ່? ງາມຢູ່. ຄັນມາເວັນກວ່ານີ້ກໍມັນແດດເດ້ ແຄມຂອງມັນໝົດຍຸກແລ້ວ. ແຄມຂອງກໍເຂົາໄປຊື້ເຄື່ອງຫັ້ນແຫຼະ ເຄື່ອງແຄມຂອງ ເນາະ. ມັນກໍແພງ. ເຂົາເຄີຍໄປ ອ້າຍວ່າ ເຄີຍມາກໍໄປຫຼິ້ນແຕ່ແຄມຂອງ ແລ້ວກໍມານີ້ແຫຼະທຸກຄົນ. ເຂດນັ້ນກໍຄືບໍ່ ຢູ່ຄັ້ງແລກເລີຍ ບ່ອນແຖວເຮົາຢູ່ຫັ້ນແຫຼະ ຈັ່ງໄດ້ເຫັນ. ເຮົາກໍບໍ່ຢາກຢູ່ໃນແຖວພີ້ ມັນພັດໃກ້ກັບໝູ່ເດ້ ໝູ່ຊິເຮັດຄລິບເຮັດຫຍັງນຳກັນຫັ້ນ. ແມ່ນ ຊິຮຽນຂາຍຂອງນຳເຂົາເດ້. ມີຫຍັງກໍ ໃຜຢູ່ວຽງນີ້ ມີໃຜຢາກໃຫ້ໂຄສະນາຫຍັງຕິດຕໍ່ມາໄດ້ເດີທຸກຄົນ. ດຽວເຮົາຊິມາ ຊິຮຽນຣີວິວເນາະ ເລີ່ມຕົ້ນໃໝ່ຊະ ຮຽນຣີວິວນັ້ນຣີວິວນີ້ຄືເຂົາເຈົ້າເນາະ ລອງເບິ່ງ ຄ່ອຍໆເຮັດ. ສະເພາະຂ້ອຍເຮັດຄອນເທັນແລ້ວນີ້ ມັນຍັງບໍ່ໄດ້ຫຍັງຢູ່ ຍັງຫາຫ້ອງ ຍັງວຸ່ນໆ ຍັງຄຶດຫຼາຍຢູ່ ຍັງບໍ່ມີອາລົມເຮັດ. ບໍ່ມີອາລົມຊິມາຖ່າຍຄອນເທັນ ບໍ່ໄດ້ມີອາລົມເລີຍນະ. ຖ້າໄລ່ຫ້ອງແລ້ວພຸ້ນແຫຼະທຸກຄົນ ກັບຫຼາຍຢ່າງມັນບວກມານີ້ ໂອ້ ພໍແລ້ວ ພໍແລ້ວເນາະ. ໄປ ໄປພີ່ນ້ອງ ເລາະອີກເທື່ອໜຶ່ງນີ້ ທັງໄປເບິ່ງທັງຜູ້ໄປຍ່າງຊິໄປ. ອັນໄປທາງນີ້ຮອດຜູ້ເຫັນບໍ່ ຫໍຄຳ ຫໍຄຳບໍ່? ຫໍຄຳ ຕະຫຼາດເຊົ້າ. ໂອ້ ຕະຫຼາດເຊົ້າໄປທາງນັ້ນເນາະ ງາມເຮີ້ຍນີ້. ງາມບໍ່? ແມ່ນ ເອີ ບ່າວນ້ອຍກໍເຄີຍມາໃນນີ້ ເດ້ ທຸກຄົນ ມາຢູ່ທາງນີ້. ໂອ້ ທາງນັ້ນກໍມີຄືກັນ. ຮະ? ທາງນັ້ນກໍມີຫຼອດໄຟຄືກັນເນາະ. ແມ່ນ ມາຍ່າງມາພີ້ ເຮົາກໍບໍ່ໄດ້ມາດົນແລ້ວ ມີແຕ່ກາຍຊື່ເນາະ ຍັງບໍ່ເຄີຍຂຶ້ນນະ ຍັງບໍ່ເຄີຍຂຶ້ນເທິງນະ. ຂ້ອຍຍັງຄືກັນ ອ້າຍບໍ່ຢາກຂຶ້ນນະ ແນມເບິ່ງກໍຮູ້ແລ້ວວ່າເປັນແນວໃດ. ມາປະຕູໄຊນີ້ສ່ວນຫຼາຍແມ່ນນັກທ່ອງທ່ຽວຕ່າງຊາດເນາະ ປະມານວ່າ ແມ່ນ ຄົນຈີນ ຫຼືວ່າ ແມ່ນລະ ຫວຽດມີບໍ່? ສ່ວນຫຼາຍຈີນເນາະ ມີໝົດ ມີເບິດເນາະ ມີເບິດເນາະ ເພິ່ນມາທ່ຽວ ຝຣັ່ງກໍມີເນາະ. ເບື້ອງພຸ້ນເຫັນບໍ່? ນີ້ແຫຼະທຸກຄົນ ເບື້ອງພຸ້ນເຂົາເຈົ້າຂາຍອັນນີ້. ບັນຍາກາດໃນເມືອງ ເຮົາຍັງຕັດສິນໃຈຢູ່ນະວ່າຊິເອົາຈັ່ງໃດກັບຫ້ອງພັກນີ້ ມື້ອື່ນນີ້ແຫຼະ ເຮົາຫາໄດ້ແລ້ວຫ້ອງ ແຕ່ວ່າເຮົາຄິດທົບທວນ ວ່າລາຄາ ມັນແພງເກີນໄປວ່ານະພີ່ນ້ອງ. ເພາະວ່າຢູ່ປະເທດໄທ ປະເທດທີ່ໃຫຍ່ໆຫັ້ນນະ ຢູ່ໃນຕົວເມືອງຄືກັນຫັ້ນແຫຼະ ຍັງບໍ່ຮອດ 5,000 ບາດ ຍັງບໍ່ຮອດເນາະ. ແມ່ນ ຄືວ່າເຮົາເຊົ່າອາພາດເມັນທີ່ເຮົາເຄີຍ ຄືເພິ່ນເວົ້າຫັ້ນແຫຼະ ເຮົາໄປເຊົ່າເຮືອນບໍ່ດີບໍ່ ເດືອນລະ 5,000 ບາດ. ແບບວ່າໄປອີ່ຫຍັງເກາະ ໄປດາວເຮືອນຫັ້ນນະ ເດືອນລະ 5,000 ບາດພຸ້ນນະ ເນາະ ດາວເຮືອນໄດ້ເປັນຫຼັງເຂົາວ່າ. ແມ່ນແຫຼະ ສົມມຸດວ່າເງິນເດືອນເຮົາລ້ານຫ້າ ພະນັກງານຢູ່ບໍ່ໄດ້ຫັ້ນນະ. ແມ່ນ ບໍ່ໄດ້ ບໍ່ໄດ້ ພະນັກງານຢູ່ບໍ່ໄດ້ດອກຢູ່ນີ້ ຢູ່ທີ່ຫ້ອງທີ່ເຮົາໄປເບິ່ງນະ. ສົມມຸດວ່າໄດ້ມາລ້ານຫ້າ 2 ລ້ານ ອ້າວ ເງິນກິນຈະເດ້ ເງິນນັ້ນດາວລົດເດ້ ເງິນຄ່າຫ້ອງເດ້ ຕັດເບິດແລ້ວ ບໍ່ເຫຼືອຫຍັງ ຕິດລົບທຸກເດືອນໂລດ. ແມ່ນ ກໍບໍ່ຕິດອກເນາະ ເມືອງໃຫຍ່ແຂ່ງຂັນກັນຫາ ໃຜໄດ້ ໃຜໄວກໍໄດ້ໄວ ໃຜຊ້າກໍບໍ່ໄດ້ຫຍັງ. ອັນນີ້ເຂົາເຈົ້າຂາຍເຄື່ອງເນາະ ທາງເບື້ອງ ບ່ອນນີ້ ບ່ອນ ເຂົາຈັດສັນໃໝ່ເດ້ນີ້ເນາະ. ສຳນັກງານອົງການປົກຄອງນະຄອນຫຼວງ ນີ້ແຫຼະພີ່ນ້ອງ ມາເລາະປະຕູໄຊ ພາພີ່ນ້ອງມາເບິ່ງບັນຍາກາດຫ້ອງກໍໄດ້ ພາທຸກຄົນໄປເຮັດກຳລັງອົກກຳລັງໃຈໃຫ້ເດີ. ພວກເຮົາຍັງບໍ່ໄດ້ທໍ້ດອກ ຢາກເຮັດຢູ່ຄອນເທັນ ແຕ່ມັນຍັງບໍ່ມີອາລົມ ມັນຍັງບໍ່ມີບ່ອນຢູ່ເດ້. ຈັກຊິໄປຢູ່ບ່ອນໃດ ໄດ້ບ່ອນພັກກ່ອນພີ່ນ້ອງ. ເຮົາຈັ່ງຊິ ເຮົາຈັ່ງຊິເລາະຫາ ໄປນັ້ນໄປນີ້ ເພາະວ່າບ່າວນ້ອຍກໍວ່າຊິເອົາລົດມໍໄຊເຂົ້າມາວຽງຄືກັນເນາະ ເພາະວ່າຂີ່ລົດໃຫຍ່ໄປມັນກໍຕິດ. ແມ່ນ ລົດຕິດຫຼາຍເດ້ ຄັນຂີ່ລົດໃຫຍ່. ຊິເອົາລົດມໍໄຊບ່າວນ້ອຍມາເນາະ ຊິຝາກມາກັບລົດເມທຸກຄົນ. ຝາກຫຍັງ ຄຳແສງຊິມາ ໃຫ້ມັນຖືຂຶ້ນມາໃຫ້ບໍ່ໄດ້ບໍ່? ຢ້ານມັນຍາກຢູ່ເຊ ເພາະວ່າລົດຂ້ອຍມັນຢູ່ບ້ານນີ້. ມັນຊິຍາກຫຍັງ? ສົມມຸດວ່າຄຳແສງຂີ່ລົດເມມາກໍຈອດໃນເດີ ອ້າຍຢູ່ໃນຫັ້ນ ທາງເຂົ້າບ້ານນາຄາມ ຂ້ອຍຊິເອົາລົດຈັກຂຶ້ນ. ໂອ້ ມັນຍາກຊ້ຳ ຂ້ອຍຢ້ານວ່າຄົນບໍ່ຮູ້ຈັກຫັ້ນນະ ຕົວອັນນັ້ນ. ຕົວໃດ? ລົດຂ້ອຍເວົ້າກັບລົດຄົນຮູ້ຈັກຫັ້ນນະວ່າ. ໂອ້ ໃຜເປັນຄົນເສຍມາ? ແອດດີ້ ແອດດີ້. ໂອ້ ຄົນບ້ານຕົວເອງແດ່ນະ. ໄປທຸກຄົນ ຕອນນີ້ບ່າວນ້ອຍກໍຊິຂ ຂໍລາກັບຫ້ອງກ່ອນບາດນີ້ພີ່ນ້ອງ ກັບໄປພັກຜ່ອນ. ພາພີ່ນ້ອງມາຍ່າງຫຼິ້ນປະຕູໄຊ ຊ່ວງແລງໆເນາະ ບັນຍາກາດ. ຝາກເປັນກຳລັງໃຈໃຫ້ພວກເຮົາແດ່ເດີທຸກຄົນ. ຂອບຄຸນ. ເຈີຜູ້ສາວບໍ່ມີ ມີແຕ່ຕ່າງປະເທດ. ເຮົາກໍຮູ້ ບໍ່ມີ ບໍ່ໄດ້ໄປ ອອກໄປໃສ ບໍ່ໄດ້ໄປຫາແສກຜູ້ສາວດອກພີ່ນ້ອງເອີຍ. ບໍ່ມີ ນອນນັ່ງຄິດຢູ່ນຳຫ້ອງນີ້ກະ ຕື່ນມາກໍກິນເຂົ້າ. ໄປ ບາຍບາຍ. ກິນເຂົ້າ ຄຶດຫາວ່າຊິໄປທາງໃດດີ. ທໍ່ຕັ້ງແຕ່ວ່າຫາວ່າ ຫ້ອງນີ້ມັນວ່າງແລ້ວເດ້ນີ້ ເຂົາອອກແລ້ວເດ້ ມີແຕ່ຢາກສົບຫັ້ນນະ. ບັດນີ້ຫາ ຄັນຖ້າເຫັນຫ້ອງແລ້ວ ເຮົາໂອນເງິນມັດຈຳໂລດບໍ່? ເນາະ ຄັນເຮົາເຫັນສ່ຳນັ້ນແລ້ວກໍໂອເຄ. ບັດວ່າໄປເບິ່ງ ໄປເບິ່ງຫ້ອງ ບັດວ່າມັນໄກອີກທາງຫັ້ນນະ ທາງກໍເປັນຂຸມເປັນອີ່ຫຍັງຫຼາຍຢ່າງ. ໂອ້ ກັບມັນມືດ ມັນກໍບໍ່ຄັກເລີຍຢູ່ນະ ມັນບໍ່ປອດໄພເດ້ຢູ່ນີ້. ໂອເຄທຸກຄົນ ເຈີກັນຄລິບໜ້າ. ຢູ່ໃນເມືອງບໍ່ 3.5 ລ້ານກໍໂອເຄແລ້ວ ມື້ໜ້າຊິຕັດສິນໃຈໃໝ່. ແມ່ນ. ບໍ່ມີໃຜເຂົ້າໄປດອກພີ່ນ້ອງເອີຍ ມັນແພງ. ບາຍບາຍ. ບາຍບາຍ.